ນີ້ ໄດ້ແລ້ວ. ລົງມາກ່ອນ. ມາເຮັດເອົາ ເພາະວ່າ ສາມ ສີ່ ຊິມເບິ່ງກ່ອນ. ລົດຊາດ ສະບາຍດີ ສະບາຍດີ ສະຫວັດດີພໍ່ພີ່ນ້ອງ. ມື້ນີ້ກະໄປນານະ ນີ້ ມື້ນີ້ໄປນາທຸກຄົນເອີຍ. ເຮົາກະມາຫາແວະເອົາອັນຢູ່ອັນກິນກ່ອນ ຫາອັນຢູ່ອັນກິນໄປນຳທາງເລີຍທຸກຄົນ. ນີ້ພໍດີມາເຫັນໜໍ່ໄມ້ອັນນີ້ທຸກຄົນ ອັນອີເບະວ່າກິນໄດ້ທຸກຄົນເອີຍ ແຕ່ວ່າມັນຂົມ ແຕ່ວ່າມັນຂົມແຮງ ແຕ່ວ່າເຮົາຈະລອງເອົາໄປກິນເບິ່ງ. ແຕ່ເກີດມາຍັງບໍ່ເຄີຍກິນຈັກເທື່ອນະ ໜໍ່ໄມ້ອັນນີ້ນີ້. ຫຼາຍຄົນກໍວ່າກິນບໍ່ໄດ້ວ່າ ແຕ່ເຮົາເອົາລອງໄປກິນເບິ່ງທຸກຄົນເອີຍ. ເປັນແນວໃດກໍເປັນ ຕາຍກໍດີ ໄປກັບສາວກີ້ ມາສອງຄົນເດ້ທຸກຄົນມື້ນີ້ນະ ເພາະວ່າທີມງານເຮົາປະດຽວໄປປ່າໝົດລະ. ສ່ວນເຮົາກະໄດ້ຮັບຕຳແໜ່ງເຝົ້າຕະກ້າເລີຍທຸກຄົນເອີຍ ຍາມນີ້ລະ. ນີ້ ສາວກີ້ມາຂຸດ ເຮົາມາກະມີໝາມານຳນະທຸກຄົນ ນາງກີ້ກັບນາງດອນ. ໄປນີ້ເບິ່ງນະ ໃຫຍ່ເນາະຕິເນາະ ໃຫຍ່ເດ້. ເບິ່ງກ່ອນ ມັນອ່ອນຊ່ຳເດີ ອ່ອນຢູ່ນີ້. ໜໍ່ດຽວນີ້ອີ່ມພ້ອມຈັກ ມັນອັນນັ້ນນີ້ ຢ້ານເສມຫັກກະບໍ່ຢາກ ໂອ້ຍ ໄດ້ແລ້ວບໍ່? ເອົາ ຍັງ ຍັງ ຈັບຂຶ້ນ ຈັບຂຶ້ນ ນີ້ ໄດ້ແລ້ວ. ລົງມາກ່ອນ ຕີລະ ເອົາ ເອົາ ໄດ້ແລ້ວ ອັນນີ້ ໂອ້ຍ ນີ້ ເອົາໃຫຍ່ເນາະ ປ້າ ໜໍ່ດຽວພໍດີອີ່ມເລີຍທຸກຄົນເອີຍ ໝໍ້ໜຶ່ງພໍດີເລີຍ ພໍດີໝໍ້ໜຶ່ງ. ອໍ ເບິ່ງແນ່ ອີ່ຫຍັງນະ ຄັກໂຕ ເຮີ້ຍ ຫວານນິ້ມ ຫວານບໍ່? ອາລີ ເຂົາຄືວ່າຂົມວະ ເຂົາຢ້ານເຮົາກິນແລ້ວອັນນັ້ນນະ ເຮີ້ຍ ຫວານ ຫວານນິ້ມ ສົງໄສອັນນີ້ມັນຍັງເປັນໜໍ່ໄມ້ຫວານຢູ່ ແບບຍັງເຍີເນົາແລ້ວກະ ກໍມັນທັນໄດ້ຂົມ ມັນທັນແລ້ວແບບອັນນີ້ນະ ເຂົາເອີ້ນໜໍ່ໄມ້ເພິ່ນ ໜໍ່ໄມ້ດິນຄືນີ້ເດ້. ເອີ ເຮົາເວົ້າຢູ່ພາດຽວໄປຫາຢູ່ນາຕື່ມ ແລ້ວພັດຂຸດລົງໄປພັດໜໍ່ບັກໃຫຍ່ໆໜຶ່ງທຸກຄົນ ຊ່ຳລະແຂງນີ້ ພໍພ້ອມໜໍ່ດຽວໜຶ່ງກະ ດຽວເຮົາໄປນາ ເຮົາໄປນາເຮົາຈັ່ງໄປເປາະໄປທີລະເບິ່ງ ໄປຈັກເບິ່ງ ຄັນມັນໄດ້ມີພໍກິນເຮົາກໍໄປຫາຕື່ມອີກ. ທີ່ຈິງນະ ມື້ວານນີ້ຊຸຂ້ອຍກໍຫາທຸກຄົນເອີຍ ຫາປະໄວ້ຢູ່ຖຽງຫັ້ນ ເພາະວ່າຢ້ານມັນບໍ່ພໍ ຢ້ານມັນບໍ່ມີໜໍ່ໄມ້ນະ. ດຽວເຮົາລອງແກງກິນໜໍ່ໄມ້ອັນນີ້ ຄັ້ງແລກໃນຊີວິດຂ້ອຍກໍບໍ່ເຄີຍກິນເລີຍທຸກຄົນເອີຍ. ແຖມຍັງສະຕິຊິມເບິ່ງວ່າຫວານວະ ບາງເທື່ອແບບມັນ ເຮົາອັນກິນເຈີໆ ມັນຂົມກໍມີໄດ໋ທຸກຄົນ. ໂທດໆ ຍາມນີ້ນະມີໄດ໋ ອັນທີ່ເອີ້ນວ່າ ເຂົາເອີ້ນເບົາບໍ່? ເອີ ເບົາ ເບົາ ເບົາຂີ້ຄວາຍເດ ຊ່ຳນີ້ລະຕິ ມີບໍ່ຍາມນີ້ນະ? ເອີ ເຂົາໄປຂຸດຍາມນີ້ໄດ໋ ເຫັນເຂົາເອົາລົງເຟສຫຼາຍໆ ທຸກຄົນເອີຍ. ຈັກມື້ກ່ອນຍັງໂຊນຄົນທີ່ຫາເປັນໄປອັນນັ້ນເບິ່ງ ຄົນທີ່ຫາເປັນເຖາະ ມີແຕ່ສາວໆກັນມາຫັ້ນແຫຼະ. ສ່ວນຫຼາຍຄືສາວ ເຮົາຂຸດໄປນຳທາງທຸກຄົນ ເພາະວ່າອັນ ແບບຂຸດຫາກິນໄປນຳທາງນະ ໄປນາກໍບໍ່ໄດ້ມີບໍ່ເດີທຸກຄົນເອີຍ. ເຮົາໄປເບິ່ງຕະກ້າ ໄປເຝົ້າຕະກ້າ ແຕ່ຊຶ ເຮົາກໍເອົາອັນຢູ່ອັນກິນໄປເຮັດກິນຢູ່ນາເລີຍ. ຄ່ຳໆເຮົາຈັ່ງມາກະ ມື້ອື່ນກໍມາແຕ່ເຊົ້າໆ. ມື້ນີ້ນະ ເຮົາຈະມາສາຍແດ່ ເພາະວ່າເຊົ້ານີ້ບ່າວພັດເພິ່ນກໍມາແດ່ລະ. ປຸງຮຽບຮ້ອຍ ສົມບູນແບບ. ນີ້ໂຕໃຫຍ່ຢູ່ທຸກຄົນເອີຍ ກຳລັງປົງປີກໝົດແລ້ວ. ຫຼາຍເດ້ ຂຸຍແບບເຂົາບໍ່ໄດ້ຄ່ອຍມາຂຸດນະ ເວົ້າແລ້ວກະ ຍາມນີ້ເຂົາບໍ່ມາດອກ. ເຂົາມາກໍມາເຝົ້າແຕ່ຊື່ ເຂົາບໍ່ໄດ້ມາ. ໂຕໃຫຍ່ເຕີບ ດຽວເຮົາໄປຫາຂຸດເລາະໆໄປເລີຍທຸກຄົນ. ນີ້ ອີດອນ ມື້ນີ້ກະໝາກີ້ກັບອີດອນເຮົາກໍມາໄດ້ທຸກຄົນພຸ້ນ. ເມື່ອຍແລ້ວລະ ປຸງແລ້ວທຸກຄົນ. ອຸ້ຍ ນີ້ກະ ເອົາ ເອົາ ເອົາໂຕ ອັນໂຕນ້ອຍນີ້ ໂຕນີ້ນະ. ຢູ່ໜ້າເຮົາ ປີໃດທຸກຄົນເອີຍ ສະອອນມັນ ອັນນີ້ກໍລະ ປີຮອດເທງຈັກເທື່ອລະມື້ນີ້ ຫົວໜ້າເຮົາເນາະນີ້ເນາະ ຢູ່ເດີ່ນກໍມີນະທຸກຄົນ ສາວກີ້ຍັງຢູ່ ແຕ່ວ່າເຮົາຕ້ອງໄປເອົານ້ຳກ່ອນຈະມາຂຸດນະ ເພາະວ່າເຮົາບໍ່ມີນ້ຳໃຊ້ນະ ໄປຂຸດເອົາຢູ່ເຊພຸ້ນນ້ຳໃຊ້. ປາໂຕ ໂຄ້ງຈົນໄດ້ນະ ເລິກເຕີບ ແບບມັນແບບສະຫຼຽງເນາະ ແລ້ວກະອີກຢ່າງບ່ອນນີ້ເປັນດິນແບບດິນຢາກເປັນດິນຊາຍຫັ້ນນະ ມັນນີ້ເນາະ ອຸ້ຍ ໂຕໃຫຍ່ເນາະໂຕນີ້ເນາະ. ໂຕແມ່ ເຮີ້ຍ ວ້າວ ແລ້ວມັນຈັ່ງເລິກ ໂຕໃຫຍ່ ແລ້ວກະທີ່ເຮົາກະມານະ ມາຮອດໜ້າແລ້ວລຽບຮ້ອຍທຸກຄົນ ບັດນີ້ນະ ເອົາເຄື່ອງຂຶ້ນໄປໄວ້ແລ້ວເດ້ ກະດຽວລົງໄປຫາຕັກນ້ຳໃຊ້ກ່ອນທຸກຄົນ. ກ້າເຮົານະມັນຍາວແລ້ວທຸກຄົນເອີຍ ອີເບະຈັ່ງເຮີນມານັ້ນນະ ຂຽວໆລະ ດຽວຈັ່ງລົງໄປຖ່າຍໃຫ້ເບິ່ງ. ຕອນນີ້ປ້າຊິໄປຫາຕັກນ້ຳກ່ອນທຸກຄົນ ຕັກນ້ຳໃຊ້ຢູ່ເຊພຸ້ນລະ ແລ້ວກະເຮົາໄປເອົາ ເຮົາໄປເບິ່ງຜັກຄະຢູ່ສູງນີ້ແນ່ນະທຸກຄົນ. ເຮົາມາຮອດແລ້ວນະນີ້ ມື້ວານນີ້ເຮົາເຫັນຢູ່ທຸກຄົນ ອັນນີ້ນະ ແຕ່ວ່າທັນໄດ້ ບໍ່ໄດ້ເອົາມັນ ມັນທັນໄດ້ໃຫຍ່ຄັກ. ມື້ນີ້ຊິເອົາລະ ເພາະວ່າບໍ່ມີລະ. ມື້ວານນີ້ພາດຽວມາເລັມເອົາຢູ່ນີ້ເນາະ ມື້ວານນີ້ກໍມາໜ້າ ເອີຍ ນີ້ ມື້ວານນີ້ຍັງຕະປັດຢູ່ນ້ອຍໆໜຶ່ງ ກໍເລີຍບໍ່ເອົາມັນ. ດຽວຫາເບິ່ງກ່ອນທຸກຄົນ ຫາເລັມເອົາແຖວນີ້ຕິ. ເລັມກໍສົມຊື່ວ່າເລັມອີ່ຫຼີໄດ໋ ພໍໄດ້ໄປກິນ ພໍໄດ້ໄປກິນກັບ ແລ້ວກໍໄປແກງເຊິ່ງອັນໜໍ່ໄມ້ເຮົານີ້. ເອົາຜ້າບຸ ຈັ່ງໄປເອົາ. ນີ້ທຸກຄົນ ເຮົາກະອອກມາລະແຕ່ເອົາຜັກຄະກະ ນີ້ທຸກຄົນ ໄດ້ບີຫຼາຍເບິດເລີຍຜັກຄະເຮົາ. ດຽວໄປຫາເລາະເບິ່ງເຫັດເບິ່ງຫອນແຖວນີ້ກ່ອນທຸກຄົນ ແລ້ວຈັ່ງລົງໄປເອົານ້ຳເລີຍ. ມື້ນະອີເບະເອົາເຫັດຂາວ ຈັກລາວເອົາຢູ່ຊີ້ເລີຍ ເອົາໄດ້ບັກຫຼາຍໆເນາະ ທີ່ອີເບະມາເອົາ. ເຮົາກໍມາຮອດຖຽງລະ ມີຄ່ອຍໄດ້ຖ່າຍໄປເລີຍທຸກຄົນເອີຍ. ພາດຽວໄປຫາຫັ້ນຫານີ້ກະ ວ້າ ເມື່ອຍຂະໜາດໂລດ. ໄປເອົາຢານາງຂຸດຈິລໍ ແລ້ວກະເອົາຜັກຄະມາແລ້ວທຸກຄົນເອີຍ. ບັດນີ້ພາດຽວກຽມເຮັດຢູ່ເຮັດກິນກ່ອນ. ນີ້ ມາເບິ່ງອັນກິນເຮົາ. ອັນນີ້ນະ ສາວຕີຊື້ມາແຕ່ບ້ານພຸ້ນທຸກຄົນເອີຍ ຊື້ມາແກງເຊິ່ງໜໍ່ໄມ້ເຮົາ. ອັນນີ້ກໍຕັ້ງແຕ່ມື້ວານນີ້ ເຂົານ້າຊາໆມາ ແລ້ວກໍພໍດີເຂົາຊື້ມາກິນທີ່ໝົດຊ້ຳ ເຮົາກໍຕຳເຊິ່ງອັນນັ້ນເຮົາເລີຍ ເຂົ້າປຸ້ນນີ້ນະ ຕຳເຊິ່ງໝາກຫຸ່ງເຮົາ. ວ້າ ທຸກຄົນເອີຍ ສຸດຍອດເລີຍ. ເຮົາໄປໄດ້ຖ່າຍໄປເລີຍນະ ຕອນເຮົາໄປຫານະ. ດຽວມາເນັ້ນຕອນເຮັດກິນທຸກຄົນ. ມາດັງໄຟເຮົາບັດນີ້ ເອງເຮົາກະເອົາດິນບລັອກໄດ້ທຸກຄົນ ດິນບລັອກມາເຮັດເອົາ ເພາະວ່າເຮົາບໍ່ໄດ້ເອົາອັນນັ້ນມາ ເອົາເຂ່ງມາ. ດີແຕ່ວ່າກະໄພນີ້ໃຊ້ໄດ້ ໃຊ້ໄດ້. 1 ໂມງແລ້ວທຸກຄົນເອີຍ ທັນໄດ້ພາດຽວເຮັດກິນຢູ່. ເຮັດຫັ້ນເຮັດນີ້ແລ້ວກະ ປາໄປຫຼາຍມື້ຫຼາຍທີ່ແລ້ວ ແລ້ວກະ ຫຼາຍຊົ່ວໂມງວ່ານີ້. ແຕ່ອັນກິນເຮົາມື້ນີ້ຄຸ້ມກັບການລໍຄອຍແນ່ນອນ. ວ້າ ທຸກຄົນເອີຍ ໜໍ່ໄມ້ພີເລີ ອັນນັ້ນກໍດອ ມັນກໍເປັນອັນນີ້ວະ ເນາະ ມັນກໍຄືອັນນີ້ ແປກອັນນີ້. ລອງເບິ່ງຫັ້ນ ມັນອ່ອນຢູ່ບໍ່? ອ່ອນລະ ໜໍ່ໄມ້ໃຫຍ່ເນາະ. ເອີ ລອງປາດຄັນ ມັນແຂງນະ ມີແຂງ ມີແຂງ ຫວານເດ້ ມັນມີຂົມ. ເອົາຄວາມຈິງເດີ. ມັນເປັນອັນນີ້ວະ ເປັນອັນເລີ ນີ້ເບິ່ງແນ່ ອັນນີ້ນະ ອັນນັ້ນເບິ່ງ ຄັນໄດ້ກໍເອົາ ຄັນບໍ່ໄດ້ກໍອັນໜໍ່ໄມ້ອັນຫາມາມື້ນັ້ນນັ້ນແຫຼະ ຕື່ມຊື່. ຕີອັນເປາະເສື້ອນັ້ນແມ ຍັງລະຈັກເສື້ອນັ້ນຢູ່. ນີ້ທຸກຄົນ ໄຟເຮົາກໍຕິດລະ ດຽວອັນມາອັນນັ້ນກ່ອນ ມາຄ້າງໝໍ້ຂຶ້ນໄວ້. ຕາມສາວຕີເພິ່ນເຮັດອັນນັ້ນແລ້ວ ຈັກໜໍ່ໄມ້ແລ້ວນະທຸກຄົນ. ເຮົາກໍຊິໄດ້ໄປຫາຈັກອັນນັ້ນກ່ອນ ຈັກໝາກຫຸ່ງກ່ອນທຸກຄົນເອີຍ. ໝາກຫຸ່ງກໍສາວຕີເພິ່ນຊື້ມາ ຊື້ນຳສາວຫາລະທຸກຄົນ. ເພິ່ນເອົາໄວ້ ແມ່ເພິ່ນເອົາໄວ້ຂາຍນະ. ສາວຕີເພິ່ນອັນນະ ຈັກເຮັດບາງໆເດີຕິເດີ. ເຮັດບາງໆໄດ໋ ຢ້ານມັນນ້ຳຈືດ ນ້ຳກັບນ້ຳເຮົາກໍໜ້ອຍໆໜຶ່ງ ເພາະວ່າເສີນັ້ນເລີຍກໍຢ້ານມີມົມ ຢ້ານໄດ້ໄປຕັກອີ່ຢູ່ນ້ຳນະ ບາງໆ. ມາໜ້າສອງຄົນກໍຍັງໄດ້ກິນເຂົ້າພຸ້ນໄດ໋ທຸກຄົນ ປະມານ 2 ໂມງພຸ້ນລະ ເຮົາຈັ່ງໄດ້ກິນເຂົ້າອີ່ຊະ. ແມ່ນລະ 2 ໂມງ. ມາແລ້ວກໍພາດຽວໄປຫາຢູ່ຫາກິນທຸກຄົນເອີຍ. ທີ່ຈິງນະ ເຮົາໄປເບິ່ງເຫິງໜຶ່ງເນາະຕິເນາະ ແຕ່ວ່າບໍ່ຄ່ອຍໄດ້ຖ່າຍຄລິບນະ ບໍ່ໄດ້ຖ່າຍຄລິບເລີຍ. ພາດຽວໄປຫາອັນກິນມາໄດ້ຍັງຖ່າຍວະ. ພາດຽວເລາະຫາເຫັດໂຮໝົດໂສງນະ ບໍ່ເຫັນ ບໍ່ມີ. ນະທຸກຄົນ ຕອນນີ້ກໍພາກັນປອກແລ້ວ ແລ້ວກໍຊິເອົາໄປຕົ້ມກ່ອນນະທຸກຄົນ. ຕົ້ມໜໍ່ໄມ້ອັນນີ້ນະ ຍ່າສາວກີ້ບອກວ່າມັນຂົມແຮງຫັ້ນນະ ເຮົາຈຳເປັນຕ້ອງຕົ້ມຫຼາຍນ້ຳຫຼາຍນາທີຫັ້ນນະ. ຕົ້ມຫຼາຍໆນ້ຳທຸກຄົນ. ຕົ້ມຈົນກວ່າມັນອັນນັ້ນລະ ຈັກມັນຫຼາຍນ້ຳຫຼືຫຼາຍນ້ຳ ມັນແບບຈົນມັນຈືດນະນະ ມັນຢາກຂົມແລ້ວເຮົາຈັ່ງເອົາມາແກງ ມັນຍັງແຊບ. Yes sir. ນ້ຳເຮົາກໍສົງໄສຢ້ານໄດ້ລົງໄປເອົາຢູ່ເຊອີກ ຢູ່ແຮງແລ້ວແມ່ນ້ຳນີ້ກະ. ທຸກຄົນ ຝົນຕົກແລ້ວທຸກຄົນເອີຍ. ທີນີ້ອັນລົມວູດໆມາໜ້ອຍໜຶ່ງ ບັດນີ້ຕົກແລ້ວ ຄ່ຳຕະກ້າເຮົາອີກລະ. ໂອ້ ນັ້ນທີ່ລືມທີເດີບໍ່? ຝົນຕົກແນວນີ້ນະ ຈັກເຮັດທີເດີຢູ່ເຮືອນ. ຕາກເຄິ່ງ ສະຕິຕາກເຄິ່ງຢູ່ເຮືອນ ເຊັດໂລດມື້ແລງ. ມີອັນນຸ່ງ ເກັບໄວ້ຢູ່ດອກ. ໄປເບິ່ງແລ້ວເນາະນະ ມັນເປັນສີທີ່ເລີນ້ຳນະ ເຈົ້າເວົ້ານະ ສີຊົມພູ. ຜູ້ທຸກຄົນ ດຽວໂທສະຕິເພິ່ນເອົາອັນນ້ຳມານະກ່ອນ ນັ້ນລອງເບິ່ງ ປາລຸດລອງເບິ່ງດູຫັ້ນ. ບໍ່ມີອັນໂຕ່ງເອົາເນາະ ຕີເນາະ ນ້ຳເຮົານະເນາະ ບໍ່ມີອັນໂຕ່ງນ້ຳເນາະ. ອັນເຮົາສະຕິເອົາໄວ້ກ່ອນ ເທາະໄວ້ກ່ອນ. ອັນນີ້ດຽວເຮົາຕົ້ມນ້ຳອັນລວກເຂົ້າປຸ້ນກ່ອນທຸກຄົນ. ນີ້ທຸກຄົນ ໃຜເຄີຍເຫັນຕອນໜໍ່ໄມ້ສີຊົມພູ? ຂ້ອຍເຄີຍເຫັນຕອນນີ້ລະ ຕອນໜໍ່ໄມ້ສີຊົມພູ. ປະ ເອົາໄປອັນນັ້ນຊະ ຈະກິນເຂົ້າລະ 2 ໂມງແລ້ວທຸກຄົນເອີຍ. ພໍດີໝົດເລີຍ ເວີຍ ນ້ຳໝົດ ໝົດແລ້ວນີ້ ໝົດເສ. ເອົາໝົດກໍໝົດ ທຸກຄົນນະ. ດຽວອັນມາປອກໝາກຫຸ່ງກ່ອນ ມາເລາະໝາກຫຸ່ງ. ເຂົາຕີຊື້ມາໜ່ວຍ 10 ພັນ ມາຈັ່ງກວາດເນາະອັນນີ້. ພໍໄດ້ຢູ່ແນວມີດເສ. ມັນຍາກ ມັນເປາະຍາກອັນນີ້ນະ ມັນເກົ່າລະ. ເພາະວ່າສະບີມົມມີດດອກ ດີແຕ່ວ່າສະຕິເອົາມີດມາ. ຂ້ອຍ ເປັນ ເພາະແນວນັ້ນເສ ອັນຄືສະຕິແລຫາເຄື່ອງບັດນີ້ທຸກຄົນເອີຍ ລອບຄອບເທື່ອກໍເອົາມາໝົດຄູ່ອັນຄູ່ແນວ. ເປັນຄົນລອບຄອບນີ້. ມື້ອື່ນນີ້ກະໄດ້ມານາຄືເກົ່າທຸກຄົນເອີຍ. ມາເຝົ້າຕະກ້າ ຄືລະມາດຸ ມານາດຽວນີ້ນະ ຊ່ວງນີ້ນະ ເພາະວ່າ ຄືລະກໍໜ້ານີ້ແຫຼະ ແບບເຝົ້າຕະກ້ານະ ແບບເຝົ້າກະໂງ່ ມັນບໍ່ມີຄົນມາເນາະ ເຂົາອັນທີມງານເຮົາກະພາດຽວຂຶ້ນປ່າ. ແມ່ນ ເຮົາກະພາດຽວມາກັບສະຕິ. ຄັນສາວຕີມີມາແຮ່ງເດັກແລ້ວ ຂ້ອຍໄດ້ມາຜູ້ດຽວ. ບໍ່ພິນກໍໄປເສັງ ໄດ້ແລ້ວ. ອັນເຮືອນສາວຕີເພິ່ນເປາະທຸກຄົນ ບັດນີ້ນະ ເຮັດນີ້ເອົາຍາວໄປເລີຍກໍໄດ້ຕິ ເຮັດຈັ່ງຊັ້ນ ເຮັດຈັ່ງຊັ້ນ ເອົາມັນຍັງແຊບ ອັນຍາວມັນຍັງແຊບເລີຍ. ອັນນີ້ນະ ມັນໜາ ໜາ. ຂ້ອຍກັບສາວຕີນະມັກກິນທຸກຄົນເອີຍ ອັນນີ້ນະ ຕຳບັກຫຸ່ງ ຕຳບັກຫຸ່ງນະ ກັບສົ້ມ ໂອ້ ອາຫານໂປດເລີຍ ກິນໄດ້ຕະຫຼອດ. ໄປໃສກໍຕ້ອງເອົາໄປນຳ ໃຊ່ນະ ບໍ່ແມ່ນເຮົາໄດ້. ດຽວໄວ້ນຳນະ ກິນຕະຫຼອດ ຈະບີເບີເນາະ. ນະທຸກຄົນ ຕອນນີ້ກະເຮົາຕຽມເຄື່ອງທຸກຢ່າງແລ້ວລະນະ ແລ້ວກະຊິມານັບຈິຫຼໍ່ກ່ອນວ່າເຮົາໄປຂຸດມາມັນໄດ້ຈັກໂຕ ຮອດບໍ່ 20 ນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂອ້ຍ ນິ້ມ ແປດ ເກົ້າ 10 ໂຕ 10 ມີຮອດ 20 ຊ້ຳ. ໄປໃສ່ ໄປໃສ່ຂີ້. ໄດ້ຢູ່ດອກ ແຕ່ວ່າມັນອ່ອນໆ. ນີ້ທຸກຄົນ ມາແກງກ່ອນບາດນີ້. ແກງແຊບໆເລີຍ ແລ້ວກໍເລີະອັນນີ້ສູ່ກ່ອນ. ບີແຊບ ຂ້ອຍໄໝເຈົ້າເດີ. ບີມີເງິນເຮີກະລະໄໝກະ ໄໝເອົາງົວຄວາຍ. ຈົ່ງເຮົາເປັນໝູ່ເປັນໝັງເຊ ງົວຄວາຍກະໂຕດຽວໜຶ່ງກະ. ເປັນໜູບັກຫຼາຍ. ເອົາໂຕນີ້ກໍໄດ້ ເຂົາໄທຮຸດໜ້າລະ. ອັນຢູ່ນີ້ນະ ໄຮ່ໃນນາໄທບ້ານປະຕອງທຸກຄົນເອີຍ. ເອົ້າ ແມ່ນບໍ່? ຄືມາຮອດນີ້. ເອົ້າ ອັນແບບພີ່ນ້ອງເຂົານັ້ນ ແລ້ວກໍເຂົາມາຂໍເຮັດແບບນີ້ເດ້. ແລ້ວເຂົາກໍມາເຮັດຢູ່ນີ້ ເຂົາລະໄຖອັນນັ້ນລະ ໄຖຮຸດນາລະ ແບບນາເຂົາມີຫຼາຍບ່ອນນັ້ນເດ້ຕິ. ວ້າວ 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 ວ້າວ. ນາເຂົາມີຫຼາຍບ່ອນ ແລ້ວກະອັນ ເຂົາມາເຮັດນາຢູ່ນີ້ແລ້ວ ແລ້ວເຂົາກໍໄປເຮັດນາພຸ້ນຕໍ່. ແຕ່ລະປີນະມາເຮັດນາຢູ່ນີ້ນະ ຫຼ້າກວ່າໝູ່ທຸກຄົນເອີຍ. ເຂົ້ານະຈົນກ້ອຍໝົດ ເປັນຕາສະອອນນັ້ນຕິເນາະ. ແບບອັນເຂົ້າມັນຂຶ້ນມັນດົກແບບນີ້ນະທຸກຄົນ. ຈົນມັນກ້ອຍ ຈົນໃບມັນຫຼົ່ນ ຈົນອັນໝາກມັນຫຼົ່ນໝົດພຸ້ນ ເຂົາຈັ່ງມາກ່ຽວນະ ເປັນຕາເສຍດາຍປານນະ. ນ້ຳນີ້ພໍແລ້ວ ດຽວຕື່ມນ້ຳໃຫ້ກ່ອນ. ເຫັດເຮົານະ ເອົາໄວ້ຕົບທ້າຍເດ້ທຸກຄົນ. ນີ້ທຸກຄົນ ບັດນີ້ສາວຕີເພິ່ນມາຕຳເຂົ້າປຸ້ນນະ ຕຳຫຸ່ງໃສ່ເຂົ້າປຸ້ນ. ອີຕີ ອັນນັ້ນນະ ທີ່ເຮົາເອົາມາຄິດຮາວນະ ເອົາມາຄິດຮາວແດ່ ເອົາມາຄິດຮາວແດ່. ປ້າ ຣີວິວດູຕິ ຢູ່ຖົງນີ້ມີພີເລີນະຕິ ຖົງນີ້ບໍ່? ຄົບໝົດເນາະ ຄົບໝົດ ເຄື່ອງຕຳເຮົາ. ນີ້ ອັນນີ້ກໍເປັນປາແດກ ນ້ຳຕານ ນ້ຳຕານສາມຖົງ ຜູ້ມານະ ສາມຖົງ. ແລ້ວກໍເປັນພິກນະ ເປັນພິກແຫ້ງ ແລ້ວກໍມີໝາກເລັ່ນ ມີໝາກນາວ ມີນ້ຳຕານປີ๊ບນຳ ຄົບສຸດ. ເອົ້າ ທຳລາຍໄປເດ້ ກະດາກະດອກເຂົາເຈົ້າຫາ ເອົາມາເຮັດກິນເຮົານີ້ລະ. ສາວຕີນີ້ຖືວ່າເຮັດຕຳນີ້ແຊບຢູ່ເດ້ທຸກຄົນ ແຕ່ຂ້ອຍພັດແກງໄປທາງແກງ ແຕ່ກໍຍັງມີຄົນຈະຕິເຄັມຢູ່. ກໍເນາະ ເຮົາບໍ່ມັກກິນເຄັມ ແບບມັກກິນແຊບຢູ່ ແຕ່ວ່າບາງເທື່ອເຮົາເຮັດມັນອັນນັ້ນນະທຸກຄົນ. ນີ້ ເອົາບຽວກະທຽມມາ. ກະທຽມນີ້ຢູ່ໃນກະທຽມເດ້ ໝົດແລ້ວແຕ່ວ່ານີ້ ໃຫຍ່ຢູ່ ອັນໜຶ່ງ ມາແຫ້ງກໍຄົບເຊັດ. ນະ ເອົາອັນນັ້ນເຊີແດ່ ເກືອວ່າມັນກໍຄື ໂອ້ຍ ບໍ່ໄດ້ເອົາເກືອເຊີ ເອົານ້ຳຕານເຊີໄດ້. ເຮົາຈະໃສ່ນ້ຳຕານປີ๊ບນະ ໃສ່ລົງໄປລະ. ສຽດາຍສາວຫາບີມາເດ້ເນາະ. ສາວຫາມາຊະ ໂອ້ ເສກຫົວຕະຫຼອດເລີຍທຸກຄົນເອີຍ. ສາມີລາວມາ ແລ້ວລາວກໍເລີຍບີມາ. ແຟນເພິ່ນມາ ເຂົາໜ້າຈະຄາວຽກເຂົາແນ່ນະ ເຂົາກໍເລີຍບີມາເນາະ. ວຽກເພິ່ນວຽກມັນນະ ຍາມນີ້ກໍມີແຕ່ວຽກນະ. ອັນນີ້ລະ ຫາຍເບີແບບອັນນີ້ບໍ່ໄດ້ ມັນຍາມວຽກ. ໄປນຳດຽວຄືເກົ່າບໍ່ໄດ້ເລີຍ. ໄປໄຮ່ມື້ນີ້ ປົກກະຕິນະເຫັນເພິ່ນມາແຕ່ເຊົ້າໆພຸ້ນທຸກຄົນເອີຍ. ແມ່ນລະ. 6 ໂມງນະເຫັນແລ້ວເພິ່ນມາ ເພິ່ນມາຫາ 7 ໂມງເນາະ ປະມານ 7 ໂມງເພິ່ນກໍມາແຕ່ເຮືອນພຸ້ນແຫຼະ. ຂີ້ມືໂລນໆ ແຕ່ກໍແຊບ. ທຸກຄົນ ດຽວເອົາປາແດກເສືອກ່ອນ ນີ້ ເອົາປາແດກເສືອແລ້ວກະຕາມດ້ວຍເຫັດເຮົາ ຕຳສະຕີເພິ່ນຕຳແລ້ວນະທຸກຄົນ. ນະທຸກຄົນ ໄດ້ເວລາໃສ່ອັນນີ້ກ່ອນນະ ເສັ້ນລົງໄປກ່ອນ. ໃສ່ເສັ້ນແລ້ວກໍອັນ ຄົນໄວ້ຈັກໜ້ອຍ ເຮົາເອົາໄວ້ກິນກັບອີກ. ເອົາອັນເສັ້ນໃສ່ ໃຫ້ມັນລົ້ນເລີຍ ເທາະໃສ່ນີ້ບໍ່? ບໍ່ ບໍ່ ບໍ່. ເອີ ເສຍດາຍແຮງ. ຕອນປາແດກແໜ້ນໆ ເນາະຕິ. ຫອມອີ່ຫຼີນີ້. ຫອມເນາະ ຫອມປາແດກ ປາແດກນີ້. ຄັກອີ່ຫຼີ. ຈັ່ງພໍໄດ້ແບບອັນເຂົາອັນເຮັດແບບຂາຍຢູ່ຮ້ານຫັ້ນນະ ເຂົາໃສ່ປາແດກອັນນີ້ເນາະ ມັນຫອມ. ຫອມເລີຍ ຄືຢູ່ຮ້ານເລີຍເດ້ ກິນແບບນີ້ເລີຍນະ ແບບມັນຫຼາຍແຮງ ມັນຄົນໄປໄດ້ນະ. ນີ້ທຸກຄົນ ທີເດັດ ຜັກຄະ ຈັດຈານແບບຊາວບ້ານນອກເຮົາ. ມາຊິມກ່ອນ. ຊິມຫຼາຍເທື່ອແລ້ວຕິເອີຍ. ຊິມເບິ່ງ ຊິມເພື່ອ ເພິ່ນຊິມຕະຫຼອດ ຢູ່ເນາະ ມັນແຊບກໍຊິມຕະຫຼອດນີ້. ເອີ ໄປ ດຽວໄປອັນນັ້ນກ່ອນ ໄປປຸງແກງເຮົາກ່ອນທຸກຄົນເອີຍ. ອະລ່ອຍມາກ. ຊິມເບິ່ງກ່ອນ. ລົດຊາດຄືແກງ ເຮົາແກງອັນ ແກງຕາວນີ້. ແກງຕາວ ແບບຫວານໆ ແລ້ວກະແບບຂະໜາດອັນນີ້ມັນນະທຸກຄົນ ເນື້ອໜໍ່ໄມ້ຍັງບໍ່ຄືໜໍ່ໄມ້ເລີຍ. ເປັນສີຊົມພູ. ໄປ ໄປຕັກ ແຕ່ວ່າໜໍ່ຢູ່ທຸກຄົນ. ນີ້ ແກງເຫັດເຮົາ ເອີຍ ເປັນໄງ? ແກງໜໍ່ໄມ້ ເຫັດຫຼາຍບໍ່ນີ້? ຫຼາຍໆ ຈົນຄິດວ່າຊິແມ່ນແກງໜໍ່ໄມ້ລະ. ມື້ນີ້ນະ ວາລີ ເຮົາກິນແບບຈຸກໆ ສອງຄົນເທົ່ານັ້ນນະ. ບໍ່ມີຜູ້ມານຳທຸກຄົນເອີຍ ສ່ວນບ່າວສຸການມາເຊົ້ານີ້ກໍບໍ່ມານຳ. ແລ້ວກະ ເອີຍ ມື້ວານນີ້ນະ ເຮົາກິນແກງຫອຍຄົນລະໜ້ອຍ ຜັກຄະຄົນລະຍອດຊີ້ ແບບຫິວເຂົ້າແຮງນະ ດຽວເອົາເພິ່ນມາເລີຍວານນີ້. ບໍ່ ວານນີ້ເວົ້າມັນລະເຮັດໂຮແລ້ວໄວເດ້ ເຮົາກໍພາດຽວເຮັດນັ້ນເຮັດນີ້ ແລ້ວກະເຍາະເມີເລີຍແບບນີ້ເດ້ ແຕ່ວ່າມັນຄັນທຸກຄົນ. ບີເອີ້ນແກງໜໍ່ໄມ້ໄດ້ບໍ່ອັນນີ້ນະ? ມັນບີຄືໜໍ່ໄມ້ເລີຍເນາະຕິເນາະ. ປັດຈັກກຶ່ນເນາະ ລະສະຕິເວົ້າໄປເລີຍວ່າຕິກີ້ນີ້ນະ. ກຶ່ນມັນຄືແກງຕາວ. ແກງຕາວ ຄ້າຍໆແບບນັ້ນເລີຍທຸກຄົນ. ແກງຍອດມະພ້າວຫັ້ນເດ້. ແກງຍອດມະພ້າວ. ດຽວລອງຊິມໃຫ້ເບິ່ງທຸກຄົນ. ເລື່ອງແຊບນະ ແຊບເນາະຕິ. ນ້ຳມັນນະແຊບໆ. ຮ້ອນນະເລີຍ ມີໄດ້ກິນກັບໝາກຫຸ່ງເດີ. ໄຫ້ ນ້ຳຕາໄຫຼ. ແບບກິ່ນກໍບໍ່ຄື ລົດຊາດກໍບໍ່ຄື. ກິນກໍເຮັດໄປຄົນລະທາງນີ້ ເນາະ. ຄືແກງໜໍ່ໄມ້ເລີຍສະຕິເວົ້າ ແບບຄືແກງໜໍ່ ເພິ່ນເອີ້ນວ່າ ໜໍ່ຕາວ. ໜໍ່ຕາວ. ໜໍ່ມະພ້າວ. ເອົາໜໍ່ມະພ້າວນະທຸກຄົນ ຍອດປາຍມັນນີ້ ຮ້ອນແຮງ. ຫາກະປຸງມາ ຫາກະປຸງມາແຕ່ໝໍ້. ອອກແບບຫວານໆ. ໃຊ້ບ່ວງເກັບໃຊ້ມື. ແກງໜໍ່ໄມ້ເຮົາໃຊ້ບ່ວງ ແຕ່ວ່າແກງອັນຕຳອັນນີ້ສະຕິຕ້ອງໃຊ້ມືຍັງແຊບ. ນີ້ຄຳໃຫຍ່ໆເລີຍທຸກຄົນ. ຝົນກໍຕົກໆ ຢຸດໆຢູ່. ມື້ນີ້ແມ່ນເອົາເປະໝົດ. ຊິລໍໄປຂຸດໄດ້ 10 ໂຕ ໄປໂຕໜຶ່ງ. ຝົນກະຕົກຢຸດໆຢ່ອນໆຢູ່ເນາະ. ບາງແຮງເລີຍ ແບບປອກແບບບາງເລີຍນະ. ຄັນຢ້ານແບບປອກບໍ່ບາງ ພັດຢ້ານມັນຂົມເນາະ. ແບບວ່າມັນຂົມ ເຮົາກໍບໍ່ເຄີຍກິນຈັກເທື່ອ. ຄັ້ງແລກເລີຍກິນໜໍ່ໄມ້ອັນນີ້ ກິນໜໍ່ໄມ້. ມັນເປັນໜໍ່ໄມ້ແບບ ໜໍ່ໄມ້ກະຊະ ໜໍ່ໄມ້ໄຜ່ ແຕ່ລະແຊບມັນກິນເນາະ. ແຊບເນາະ ອັນນີ້ກໍແຊບຄືເດີ ແຕ່ວ່າແຊບໄປຄົນລະແບບເນາະ. ອັນນີ້ມັນຫວານ ຄືແກງຄືກະດູກ ຖ້າແກງຄືກະດູກໝູນີ້ແຊບແຮງ ແບບແກງຕາເລີຍນະ ວ່າຊັ້ນ. 3 ໂມງແລ້ວທຸກຄົນ ໄດ້ກິນເຂົ້າ ທັງເຂົ້າທ່ຽງ ທັງເຂົ້າເຊົ້າ. ກິນເຂົ້າຍາຄ່ຳໆຈັກໜ້ອຍ ແລ້ວກໍພໍດີມື້ ກະຈະມາກໍໄປເຫັນງົວເຫັນຄວາຍຢູ່ເອີຍ. ມາກີ້ເຮົາໄປທີ່ລະ ຄືເມັດລະ ຈັກແລ້ວ. ນີ້ທຸກຄົນ ເຮົາກະຊິໄດ້ອັນພາດຽວກັບເມືອແລ້ວທຸກຄົນ ຄ່ຳລະ ເຮົາກິນເຂົ້າອີ່ມກະເຫິງເຕີບແລ້ວທຸກຄົນ. ເຮົາພາດຽວນັ່ງຊອມເບິ່ງຄວາຍຢູ່ນີ້ນະ ເບິ່ງແດ່ທຸກຄົນ ຄ່ຳແລ້ວ ເພງບໍ່ໄດ້ຢູ່ມາ 1 ປີ ທະລຸໝົດແລ້ວ ລຸໝົດແລ້ວ ເນາະ ສັງເກດເລີຍ ວ່າລະບໍ່ເຫັນແລ້ວ ເອີ ຕິ ເຫັນ ຂ້ອຍນະເຫັນຕັ້ງແຕ່ເຫິງໆພຸ້ນ ເຫັນຕັ້ງແຕ່ຍ່າງມາກັບເຂົາເຈົ້າຫາຄວາຍ. ທຸກຄົນ ເຮົາກະຊິໄດ້ຈົບຄລິບພຽງເທົ່ານີ້ແລ້ວທຸກຄົນເອີຍ. ຄລິບໜ້າໄປຊິເລີກະຢ່າລືມຕິດຕາມຮັບຊົມແດ່ເດີທຸກຄົນ. ກະຢ່າລືມກົດໄລກົດແຊເປັນກຳລັງໃຈໃຫ້ເຮົາສອງຄົນແດ່. ຕໍ່ໄປນີ້ກະຄືຊິໄດ້ສູ້ສອງຄົນລະເນາະ. ສູ້ໆ.